ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສຸຂຸສຸຄົນ ກໍສະຫວັດດີຕອນເຢັນ ສະຫວັດດີຕອນ 17 ນາລິການະຄະ ທີ່ບ້ານສວນພັນລ່ານັ້ນເອງພີ່ນ້ອງ. ເຮົາຊິມາໃຫ້ອາຫານປາຍາມແລງຈ້າ ລອບແລງຈ້າພີ່ນ້ອງ ກັບບັນຍາກາດດີໆ ບ້ານສວນເດ້ພີ່ນ້ອງ. ໂອ້ຍ ຕາເວັນກຳລັງຊິຕົກດິນພີ່ນ້ອງ ບັນຍາກາດດີຄັກ. ມື້ນີ້ຮູ້ສຶກຈະແດດຈະອ້າວເດີ ອີກປະມານ ຖ້າແດດອ້າວອີກປະມານສອງມື້ ກະຊິເຫັດຊິອອກ. ນີ້ ຄ່ຳໆ ຕາເວັນກຳລັງຈະຕົກດິນ ບັນຍາກາດບ້ານເຮົາພີ່ນ້ອງ. ເຮົາຊິມາໃຫ້ອາຫານປາ ປາເຮົາຈະໄດ້ໂຕເລັວໆນະຮະ. ຄວາມຮູ້ສຶກວ່ານ້ຳຫຼາຍຂຶ້ນຢູ່ເດ້ເນາະ ເພາະວ່າມັນຝົນເລີ່ມຕົກ ແລະ ນ້ຳໂຊລາເຊວກໍອາດຈະເລີ່ມແຫ້ງຂຶ້ນ. ມີຄວາມຮູ້ສຶກວ່ານ້ຳເປັນແປກໆຢູ່ ຮູ້ສຶກວ່ານ້ຳອາດຈະເພີ່ມຂຶ້ນພີ່ນ້ອງ. ພາວະນາໃຫ້ມັນເພີ່ມຂຶ້ນນະຄະ ກົວຝົນຖິ້ມຊ່ວງ. ໃຫ້ອາຫານປາກັນຕໍ່ຈ້າ ຈະໄດ້ໂຕເລັວໆ. ໄປຊື້ຫົວເມັດໃຫຍ່ມື້ນັ້ນກະບໍ່ມີ. ຖ້າເບິ່ງລູກມັນຊິເຂົ້າຝັ່ງພີ່ນ້ອງ. ແຖວຝັ່ງມັນຊິເປັນລູກ ມັນແຕກແຊວໆ. ນີ້ແຕ່ວ່າລູກປານິນເລື້ອຍຕິ ຈັກວ່າລູກປາໝູກໍບໍ່ຈັກ ຄືແຕກສວດໆແທ້ໆ ເບິ່ງບໍ່ອອກ ຍັງເບິ່ງບໍ່ເປັນ. ລົງໄປເບິ່ງວາວກໍໄດ້ພີ່ນ້ອງເອີຍ ນ້ຳມັນຄືບໍ່ຢູ່. ວາວມັນນ້ຳບໍ່ຢູ່. ອື່ນຈັ່ງຊິຊື້ອັນຕົວສີຂາວມາພັນກັບພີ່ນ້ອງ ຊື້ຕົວສີຂາວໆນັ້ນມາພັນ ມັນບໍ່ຢູ່. ເຮົາຫັນນັອດ ເຮົາຫັນໄວ້ຊື່ບໍ່ຢູ່. ຄັນຊິໃສ່ກາວພັດ ຍາມເປ້ຍາມເພມາພັດຢາກຍາກເດ້. ຄັນຊິໃສ່ກາວຕິດຖາວອນເລີຍພັດ ຢ້ານຍາມໄດ້ປ່ຽນໄດ້ເປີນ. ຄືວ່າເຮົາໃສ່ກາວຕິດຖາວອນເລີຍກໍດີຄືກັນເນາະ. ບັດຍາມມັນເປັນຫຍັງມາ ເຮົາກໍຈັ່ງເອົາ ແຄ່ຫັນນັອດ. ເອົາບ່ອນເຄາະຕໍ່ທໍ່ເອົາ ອື່ນຈັ່ງຊິສ້ອມພີ່ນ້ອງ. ມາດູປານ້ອຍຂ້ອຍນີ້ແຕກກະແຊວນີ້. ປາ ຫຼອດໄຟກະຫຸ່ງຫຼອດດຽວ ແລ້ວຊິເຂົ້າໄປຊື້ຫຼອດໄຟມາໃສ່ໃຫ້ເພິ່ນກ່ອນພີ່ນ້ອງ. ຫຸ່ງຫຼອດດຽວ ເອົາໄວ້ລໍ້ແມງໃຫ້ປາກິນຍາມມະແລງ ເພາະມັນໄດ້ຄ່ຳ. ໄປກ່ອນພີ່ນ້ອງ. ບັນຍາກາດຍາມແລງທີ່ບ້ານສວນເຮົາຈ້າ ຈ້າ. ນີ້ແຈ້ງສະຫວ່າງຄາຕາຈ້າ. ມີອະໄລກໍຕ້ອງທຳເອງນະຈ້າ. ເຮົາຕ້ອງເກັ່ງພີ່ນ້ອງແມ່ນບໍ່? ເພາະເຮົາຢູ່ໂຕຄົນດຽວ ເຮົາກໍຕ້ອງເກັ່ງໃຫ້ມັນເກັ່ງ. ແລ້ວກໍຊິເຕີມເນັດກ້ອງກ່ອນ. ອັນນີ້ນະຫຼາຍໆ ພີ່ນ້ອງ ຂີ້ກ້ຽມ. ດີແລ້ວນາງເຮືອນນາງບໍ່ຕີຝາຫຼຸມນະ ຂີ້ຈິງຈົກນີ້ຫຼາຍແຮງ. ຫຼາຍເຕັມທີ່ ມັນມາກິນແມງໄມ້ເນາະ ຄືວ່າແຫຼະ ມັນມີແມງໄມ້. ບັນຍາກາດຍາມແລງ ມື້ອື່ນກໍຈັກຊິແປງ ອັນນີ້ ແປງວາວນ້ຳ ນ້ຳມັນບໍ່ຢູ່. ຕ້ອງໄດ້ກອກຕະຫຼອດເວລາເຮົາປ້ຳຂຶ້ນມາ ເຫັນບໍ່? ໄຟສີຂາວແມງໄມ້ມັນມັກເດ້ພີ່ນ້ອງ. ເຮົາກະໄດ້ລໍ້ແມງໄມ້ໃຫ້ປາກິນເບິດຄືນ. ຈ້ະ ມາລໍລຸ້ນ ຖ້າລຸ້ນວ່າຄ່າໄຟນາງເດືອນນີ້ຊິທໍ່ໃດ. ຂອງພວກສະຫຼອກສະຫຼອຍລະແພງເບິດນະ. ອາຫານລອບແລງ ອາຫານລອບແລງຊິເປັນປາໝູເດີ ຂຶ້ນມາກິນ. ບັນຍາກາດຊິວໆ ຍາມແລງພີ່ນ້ອງ ພາພີ່ນ້ອງຊົມບັນຍາກາດຍາມແລງບ້ານເຮົາ ບ້ານສວນ. ນີ້ຄືບັນຍາກາດບ້ານສວນເຮົານະຈ້າ. ຝາກບັນຍາກາດໄວ້ສ່ຳນີ້ລະພີ່ນ້ອງຈ້າ. ຂອບຄຸນເດີຈ້າ ຂອບຄຸນທີ່ໃຫ້ກຳລັງໃຈເດີຈ້າພີ່ນ້ອງຈ້າ. ຂອບຄຸນທຸກຄົນນະຈ້າ. ສະຫວັດດີຈ້າ. ຖ່າຍຮູບກ່ອນ.